ສະບາຍດີຈ້າພີ່ນ້ອງ ທັກທາຍສະບາຍດີເດີ້. ມື້ນີ້ກໍມາພົບພໍ້ກັບດາວຄືເກົ່າຈ້າ. ມື້ນີ້ອອກມາສວນ ອອກມາໂຮງສີພີ່ນ້ອງຈ້າ. ໄດ້ເຂົ້າມາສີສອງກະສອບ. ຊ່ວງນີ້ກໍແບບຫ່າງຫາຍໄປສຳລັບການສີເຂົ້າເນາະພີ່ນ້ອງ, ບໍ່ຄ່ອຍມີເຂົ້າສີ ເພາະວ່າເຂົາເຈົ້າສີໂຮງສີນ້ອຍຫຼາຍພີ່ນ້ອງເອີຍ. ໂຮງສີເຮົາກະຕອນນີ້ກຳລັງຈະເຈັງນະຈ້າ ຊິເຈັງແລ້ວພີ່ນ້ອງເອີຍ. ບໍ່ຄ່ອຍມີເຂົ້າສີເນາະ ເພາະວ່າບ້ານເຮົາເພິ່ນອັນນັ້ນເດ ບໍລິການຮັບສົ່ງເຖິງບັນໄດເຮືອນເລີຍພີ່ນ້ອງຈ້າ. ຮັບສົ່ງເຖິງທີ່ ຍໍເອົາຢູ່ເທິງເລົ້າ. ລາງຄົນເຂົ້າຢູ່ເລົ້າກໍຄືແບບ ເຮົາກໍບໍລິການແບບໄປຍໍເອົາຢູ່ເລົ້າມາສີໃຫ້ ສີແລ້ວກໍມາສົ່ງໃຫ້ຢູ່ເຮືອນພ້ອມພີ່ນ້ອງ ສີຟຣີອີກເດ້. ບັດນີ້ພວກເຂົາເຈົ້າໂຮງສີນ້ອຍ ເຂົາເຈົ້າພັດແບບ ເຂົາເຈົ້າພັດຜູ້ຊາຍຫັ້ນນະ ແບບຜົວເມຍ ຜົວໄປແກ່ ເມຍເປັນຜູ້ສີຈັ່ງຊີ້ ກໍຄືກໍຜົວເຂົາເຈົ້າກໍໄປຫາເລາະເອົາເນາະ ຍໍເອົາຈັ່ງຊີ້ນະ. ບັດຄືດາວນີ້ພັດໄປເອົາເອງຈັ່ງຊີ້ ດາວພັດຍໍບໍ່ໄດ້ ຕ້ອງໃຫ້ເຂົາເຈົ້າຍໍໃຫ້ຈັ່ງຊີ້. ໃຜກໍເລືອກຄວາມສະດວກສະບາຍເນາະພີ່ນ້ອງ ແບບບໍ່ຕ້ອງຫຍຸ້ງຍາກອີ່ຫຍັງ ບອກມາເຂົ້າໄປສີແດ່ເດີ້ ກໍຄືແບບໄປຍໍເອົາມາສີໃຫ້ໂລດ ສຳບາຍ. ແບບຜູ້ເຈົ້າເຂົ້ານີ້ບໍ່ໄດ້ເຮັດອີ່ຫຍັງເລີຍຫັ້ນນະ ບໍ່ໄດ້ຍໍບໍ່ໄດ້ຫຍັງໃຫ້ຈັ່ງຊີ້ເດ້. ໃຜກໍເລືອກຄວາມສະດວກສະບາຍເນາະ. ໂຮງສີເຮົາກໍເລີຍບໍ່ຄ່ອຍມີເຂົ້າສີປານໃດ. ແລ້ວກະແຕ່ກີ້ແມ່ນສີເຂົ້າແມ່ນເອົາມາສີເອງເນາະພີ່ນ້ອງ ແບບເຈົ້າຂອງເຂົ້ານະແກ່ມາຖິ້ມໄວ້ຢູ່ໂຮງສີຈັ່ງຊີ້ນະ. ຄູ່ມື້ນີ້ພັດໄປເອົາຮອດເຮືອນ ເອົາຮອດຢູ່ເທິງເລົ້າ ຕ່າງຈາກແຕ່ກີ້ ແຖມໄດ້ຈ້າງສີອີກເດ້ແຕ່ເກົ່າ. ແຕ່ຄາວດາວອັນທັນລະມີໂຮງສີນະ ຈ້າງສີເນາະ ສອບລະ ເຂົາຈະເອົາສອບລະ 10 ບາດພີ່ນ້ອງ. ຄູ່ມື້ນີ້ກໍຄືສີຟຣີ ບໍລິການຮັບສົ່ງເຖິງທີ່ ສະດວກສະບາຍມາກ. ຄືໂຮງສີນ້ອຍເຂົາເຈົ້າພັດຕົ້ນທຶນກໍບໍ່ຫຼາຍເນາະ ບໍ່ໄດ້ໃສ່ ບໍ່ມີຫົວຫີນ ບໍ່ມີຢາງຂັດເຂົ້າ. ຄືໂຮງສີດາວນີ້ພັດຕ້ອງເອົາຫົວຫີນ ໄດ້ໃສ່ຫົວຫີນ ແລ້ວກໍຊື້ຢາງຂັດເຂົ້າ. ທັງອັນໂຮງສີດາວພັດເປັນໂຮງສີອັນນັ້ນເນາະ ໂຮງສີສອງຕ່າວ ກໍຄືຕ້ອງໄດ້ໃສ່ຢາງຂັດນີ້ສອງຄູ່ ກໍຄືບ່ອນນີ້ ແລ້ວກໍບ່ອນນີ້ ຄູ່ໜຶ່ງກໍປະມານ 400,000 ປາຍ ຫາ 500,000 ກີບ ເປັນເງິນບາດກໍຊິປະມານ 700 ບາດພີ່ນ້ອງ. ຄ່ານ້ຳມັນອີກເດ້. ຕອນນີ້ກໍຄືໄປບໍ່ຢາກລອດແລ້ວລະເນາະພີ່ນ້ອງ ມັນກະປ່ຽນໄປ. ເວົ້າຫຼາຍຢາຍຫ່າງພີ່ນ້ອງ. ມາສີເຂົ້າ ໄດ້ເຂົ້າສອງສອບ ພໍໄດ້ຫ້ຳເກືອໝູນ້ອຍ ພໍ່ໃຫຍ່ທອນອັນໄດ້ໝູນ້ອຍມາໂຕໜຶ່ງມາລ້ຽງ ພໍໄດ້ກິນຫ້ຳລາວວ່າ. ແຕ່ໂຮງສີຊິເຈັງປາລາວ ລະຊິບໍ່ມີຫ້ຳເກືອໝູ. ບັນຍາກາດມື້ນີ້ກະຄຶ້ມໆລົມໆ ພີ່ນ້ອງເອີຍ ບໍ່ມີແດດ. ພໍ່ໃຫຍ່ທອນກັບລຸງຂາວ ລຸງຂາວອັນ ອຶ່ງກະຍ່າງຂຶ້ນມາໃຫ້ພໍ່ໃຫຍ່ທອນ ພໍ່ໃຫຍ່ທອນເຮັດຮົ້ວ ເພາະວ່າເຮົາຊິບໍ່ໄດ້ຂັງໄກ່ເນາະ ເຮົາກໍຊິອ້ອມໄຮ່ນາເຮົາໄວ້ເອົາ.